ມື້ນີ້ຂ້ອຍຄິດຢາກກິນໝູນາວ ຂ້ອຍກໍຟ້າວບອກແຟນຂ້ອຍພາໄປຕະຫຼາດ. ຂ້ອຍຫັ້ນຢາກໄດ້ຫູໝູກັບລີ້ນໝູມາເຮັດເມນູນີ້. ໄປເລາະທົ່ວຕະຫຼາດ ລີ້ນໝູບໍ່ມີເລີຍ. ໄຄແດ່ ແຕ່ວ່າຍັງມີຫູໝູມາໃຫ້ຂ້ອຍເຮັດ. ບັດນີ້ມາເຂົ້າຂັ້ນຕອນການເຮັດໝູນາວເນາະ. ຫູໝູນີ້ຂ້ອຍຊິນຳໄປຕົ້ມກ່ອນເດີ ຊົ່ວໂມງເຄິ່ງ. ແລະຕອນຂ້ອຍຕົ້ມມັນ ຂ້ອຍຊິໃສ່ສະໝຸນໄພຫຼາຍໆຢ່າງເລີຍເພື່ອດັບກິ່ນຄາວ. ຕົ້ມຄົບຊົ່ວໂມງເຄິ່ງແລ້ວເຮົາກໍມາຊອຍເນາະ ຊອຍຕອນນ້ອຍຕອນໃຫຍ່ກໍໄດ້. ແລ້ວບັດນີ້ຂ້ອຍກໍເລີ່ມມາຈຽວຫົວຜັກບົ່ວກະທຽມເລີຍໃຫ້ມັນຫອມ. ຫຼັງຈາກນັ້ນຂ້ອຍກໍຊິໃສ່ເຫັດດຳຫັ້ນລົງໄປເນາະ ແລ້ວກໍຕາມດ້ວຍຫູໝູ. ແລະວິທີປຸງຂອງຂ້ອຍ ຂ້ອຍກໍຊິໃສ່ຊີອິ້ວຂາວ, ນ້ຳຕານ, ແປ້ງນົວ ແລ້ວກໍຊອດຫອຍ ແລະອັນທີ່ຂາດບໍ່ໄດ້ຫັ້ນແມ່ນພິກໄທດຳເດີ. ພິກໄທດຳຂ້ອຍຫັ້ນເບິດ ຂ້ອຍກໍເລີຍໃສ່ພິກໄທຂາວແທນ. ແຕ່ກໍບໍ່ເປັນຫຍັງ ມັນກໍແຊບຄືກັນ. ແນວຄົນມັນຢາກແຮງເນາະ ມີຫຍັງເຮົາກໍໃສ່ໄປກ່ອນ. ເວລາຂ້ອຍຂົ້ວໄປຂົ້ວໄປແລ້ວ ຂ້ອຍກໍຊິຕື່ມນ້ຳດື່ມໃສ່ນຳໜ້ອຍໜຶ່ງເດີ. ຫຼັງຈາກຂົ້ວແລ້ວແລ້ວ ຂ້ອຍກໍຊິພັກໄວ້ໃຫ້ມັນເຢັນກ່ອນ. ແລ້ວຂ້ອຍກໍຊິນຳມາໃສ່ຖົງຊິບລັອກແບບນີ້ເນາະ. ເວລາຫໍ່ຂ້ອຍກໍຊິຫໍ່ໃຫ້ມັນແໜ້ນໆຫັ້ນນະ ກ່ອນຂ້ອຍຊິເອົາເຂົ້າຕູ້ເຢັນ. ນີ້ເດ້ ຂ້ອຍຫໍ່ແລ້ວກໍຊິອອກມາປະມານນີ້. ແລ້ວແມ່ນໃຜຄິດວ່າເຮັດແລ້ວລະຢາກກິນມື້ອື່ນເນາະ ກໍເອົາເຂົ້າຕູ້ເຢັນທຳມະດາ. ແຕ່ຄັນວ່າເຮັດແລ້ວລະເຮົາຢາກເອົາໄວ້ກິນທິດໜ້າທິດເນີເນາະ ເຮົາກໍເອົາໄວ້ຊ່ອງຟຣີດເດີ. ເວລາເຮົາເອົາອອກມາກິນຫັ້ນນະ ລົດຊາດມັນກໍຍັງຄືເກົ່າ. ມື້ນີ້ຂ້ອຍກໍຊິເຮັດແຕ່ໜ້ອຍດຽວເນາະ ເພາະວ່າມັນບໍ່ມີລີ້ນໝູ. ດຽວມື້ໜ້າຂ້ອຍຊອກຊື້ລີ້ນໝູໄດ້ ແລ້ວຂ້ອຍຊິມາເຮັດໃຫ້ເບິ່ງໃໝ່ອີກເດີ. ແຕ່ວ່າຮັບຮອງສູດນີ້ຫັ້ນນະ ແຊບໆ ພວກເຈົ້າ. ຊິເອົາມາກິນຫຼິ້ນ ຫຼືວ່າກິນກັບເຂົ້າຈີ່ ຫຼືວ່າເອົາໄປເຮັດຍຳຫັ້ນນະ. ສຳລັບມື້ນີ້ກໍຂອບໃຈເດີທຸກຄົນທີ່ວ່າເບິ່ງວິດີໂອຂ້ອຍ. ຢ່າລືມກົດໄລກົດແຊໃຫ້ແດ່ເດີ ແລ້ວພົບກັນວິດີໂອໃໝ່. ບາຍບາຍ.